ມື້ນີ້ກໍມີໂອກາດເນາະ ຈະມາສອນວິທີຕັ້ງເນັກຫຼັກເກົ້າເນາະ. ໂຕນີ້ຈະສອນ 150,000 ກີບ ລົງມາຮອດ 3,000 ກີບເນາະ ວ່າແຕ່ລະວິທີນີ້ເຮົາຈະມີລະຫັດກົດແນວໃດ ແລ້ວກໍມັນຈະໄດ້ເງິນດາຕ້າເທົ່າໃດເນາະ. ບໍ່ໃຫ້ມັນເສຍເວລາເນາະ ເຮົາເຂົ້າໄປເລີຍເນາະ. ທຳອິດແມ່ນເຮົາຕ້ອງຊື້ເງິນມາເນາະ ວ່າເຮົາຊື້ບັດມາວ່າເງິນໂຕນັ້ນເຮົາຕ້ອງການຕັ້ງເທົ່າໃດ ເທົ່າໃດ ເທົ່າໃດເນາະ. ປົກກະຕິເຮົາຕັ້ງເງິນເນັກເນາະ ຈະ 209 ເນາະ 209 ແລ້ວກໍໄມດາວ ໄມດາວ 209 ໄມດາວເນາະ. ໂຕນີ້ຈະຢູ່ທີ່ 150,000 ກີບເນາະ 150,000 ກີບ. ໂຕນີ້ເຮົາຈະຕັ້ງຢູ່ທີ່ 136 36 ໄມ້ສີ່ຫຼ່ຽມ ກົດໂທອອກເນາະ. ໂຕນີ້ເຮົາຈະໄດ້ເງິນດາຕ້າມາກໍຢູ່ທີ່ 70 ກິກະໄບ ຫຼືວ່າ 70,000 ເມກະໄບເນາະ ໃຊ້ໄດ້ 30 ມື້ໂຕນີ້. ໂຕນີ້ມັນຈະໃຊ້ແບບ ສັນຍານມັນຈະແຮງເນາະ ມັນຈະແຮງ ແລ້ວກໍມັນຈະບໍ່ມີຈຳກັດ. ມາໂຕທີສອງເນາະ ໂຕທີສອງກໍຄື 120,000 ກີບເນາະ 120,000 ກີບ. ໂຕນີ້ວິທີຕັ້ງນີ້ເຮົາກໍມີແຕ່ໄມດາວ 209 ໄມດາວ 135 ເນາະ 135 ໄມ້ສີ່ຫຼ່ຽມ ກົດໂທອອກ. ໂຕນີ້ເງິນໂຕນີ້ເນາະ ຈະໄດ້ຢູ່ທີ່ 55 ກິກະໄບ ຫຼືວ່າ 55,000 ເມກະໄບເນາະ ໃຊ້ໄດ້ເດືອນໜຶ່ງ ຫຼືວ່າ 30 ມື້ຄືດຽວເນາະ. ໂຕນີ້ມັນຈະໃຊ້ເງິນຕັ້ງເນັກຢູ່ຫຼາຍຢູ່ເນາະ ແຕ່ວ່າເງິນໂຕດາຕ້າມາມັນຈະໜ້ອຍ ແຕ່ວ່າມັນຈະແຮງເນາະ. ວິທີທີສາມເນາະ ເຮົາກໍເຂົ້າມາໂຕທີ່ວິທີທີສາມ ກໍຢູ່ທີ່ 95,000 ກີບເນາະ 95,000 ກີບ. ໂຕນີ້ເຮົາຈະຕັ້ງເນາະ ເຮົາກໍໄມດາວ 209 ໄມດາວ 134 ເນາະ 134 ໄມ້ສີ່ຫຼ່ຽມ ກົດໂທອອກ. ເງິນໂຕນີ້ເຮົາຈະໄດ້ມາກໍຢູ່ທີ່ 40 ກິກະໄບ ຫຼືວ່າ 40,000 ເມກະໄບເນາະ ໃຊ້ໄດ້ 30 ມື້ ຫຼືວ່າເດືອນໜຶ່ງເລີຍເນາະ. ວິທີທີສີ່ເນາະ 75,000 ກີບ 75,000 ກີບ ມັນຈະວິທີຕັ້ງເນາະ ເຮົາກໍ 133 ຄືດຽວເນາະ 133 ເນາະ 133 ແລ້ວກໍສົ່ງໄປເນາະ ເຮົາກໍກົດສົ່ງໄປ ຫຼືວ່າໂທໄປເນາະ. ໂຕນີ້ເງິນທີ່ເຮົາຈະໄດ້ມາກໍຢູ່ທີ່ 30 ກິກະໄບ ຫຼືວ່າ 30,000 ເມກະໄບເນາະ ໃຊ້ໄດ້ 30 ມື້ ຫຼືວ່າເດືອນໜຶ່ງຄືດຽວເນາະ. ມາວິທີທີຫ້າເນາະ ກໍລົງມາຢູ່ທີ່ 60,000 ກີບ 60,000 ກີບ. ໂຕນີ້ເງິນທີ່ເຮົາ ວິທີທີ່ເຮົາຈະສະໝັກເນາະ ກໍ 132 ຄືດຽວເນາະ 132 ຈະລົງມາເນາະ 132 ແລ້ວກໍກົດໂທອອກ. ເງິນທີ່ເຮົາສະໝັກກໍຢູ່ທີ່ 60,000 ກີບ ແລ້ວກໍເງິນດາຕ້າທີ່ເຮົາຈະໄດ້ມາກໍຢູ່ທີ່ 20 ກິກະໄບ ຫຼືວ່າ 20,000 ເມກະໄບ ໃຊ້ໄດ້ 30 ມື້ຄືດຽວເນາະ. ວິທີທີຫົກເນາະ ກໍຢູ່ທີ່ 50,000 ກີບ 50,000 ກີບ. ໂຕນີ້ເຮົາກໍປ່ຽນໂຕ 50,000 ກີບນີ້ ເຮົາກໍມີແຕ່ 123 ເນາະ 123 ແລ້ວກໍກົດໂທອອກໂຕນີ້ 50,000 ກີບ. ແລ້ວກໍເງິນທີ່ເຮົາຈະໄດ້ມາເນາະ ກໍຢູ່ທີ່ 15 ກິກະໄບ ຫຼືວ່າ 15,000 ເມກະໄບເນາະ ໃຊ້ໄດ້ 30 ມື້ຄືດຽວເນາະ. ແຕ່ວ່າໂຕນີ້ມັນເງິນມັນຈະໄດ້ໜ້ອຍເນາະ ເພາະວ່າມັນຈະ ເງິນໂຕນັ້ນມັນກໍຫຼາຍ ເງິນກີບທີ່ມັນກໍຫຼາຍແລ້ວ ແຕ່ວ່າເງິນດາຕ້າມັນຈະໄດ້ໜ້ອຍເນາະ ຢູ່ທີ່ 15 ກິກະໄບ. ວິທີທີເຈັດເນາະ ກໍຢູ່ທີ່ 40,000 ກີບ 40,000 ກີບເນາະ ເຮົາກໍກົດ 107 ເນາະ 107 107 ແລ້ວກໍກົດໂທອອກໂຕນີ້. ເງິນໂຕນີ້ເຮົາຈະໄດ້ມາກໍຢູ່ທີ່ 15 ກິກະໄບ ຫຼືວ່າ 15,000 ເມກະໄບເນາະ ໃຊ້ໄດ້ 15 ມື້ ຫຼືວ່າເຄິ່ງເດືອນແລ້ວເນາະ ເຄິ່ງເດືອນ 15 ມື້ເນາະ. ວິທີທີແປດເນາະ ກໍຢູ່ທີ່ 25,000 ກີບ 25,000 ກີບເນາະ 25,000 ກີບນີ້ ວິທີສະໝັກເນາະ ເຮົາກໍກົດ 128 128 ແລ້ວກໍກົດໂທອອກ. ໂຕນີ້ເນາະ ເງິນທີ່ເຮົາຈະໄດ້ມາກໍຢູ່ທີ່ 8 ກິກະໄບ ຫຼືວ່າ 8,000 ເມກະໄບເນາະ ໃຊ້ໄດ້ 10 ມື້ເລີຍເນາະ ໃຊ້ໄດ້ 10 ມື້. ມາວິທີທີເກົ້າເນາະ ກໍຢູ່ທີ່ 3,000 ກີບ 3,000 ກີບ. ໂຕນີ້ເຮົາຈະສະໝັກແນວໃດເນາະ ເຮົາກໍມີແຕ່ກົດ 209 ແລ້ວກໍ 19 ເນາະ 19 ແລ້ວກໍກົດໂທອອກ. ໂຕນີ້ເງິນທີ່ເຮົາຈະໄດ້ມາກໍຢູ່ທີ່ 1 ກິກະໄບ ຫຼືວ່າ 1,000 ເມກະໄບເນາະ ໃຊ້ໄດ້ 2 ມື້. ໂຕນີ້ຄຸ້ມສຸດໆເນາະ. ວິທີນີ້ມັນ 3,000 ກີບ ແຕ່ວ່າມັນໃຊ້ໄດ້ 2 ມື້ ແລ້ວກໍໄດ້ 1,000 ເມກະໄບ ມັນຄຸ້ມສຸດແລ້ວເນາະໂຕນີ້. ແລ້ວກໍຄລິບວິດີໂອນີ້ຈະເປັນຄລິບວິດີໂອສອນທັງໝົດ ວິທີຕັ້ງເນັກຫຼັກເກົ້າ ລາຍເດືອນມາຮອດລາຍວັນແນ່ເນາະ.